ໜູນ້ອຍກຸຈຸນໄຊ ສັ່ງຕາຕານະ ຢ່າໄປນອນລ້ຽງນະ. ນີ້ສັ່ງຕໍ່ໄປ ເຮົາເອົາຈິງເນາະ ຕົວຕົກໄກ່ນັ້ນເນາະ ຕາມນອນລ້ຽງ ແມ່ນໃຊ່ ຕົວອາເຈຍ ຢູ່ນີ້ປົງເຈຊະມາລະ ກໍຕິດສົນເຮຍລະ ຕິລະຕະນະມາ ຕົວເຈົ້າເຊຍທີ່ສັ່ງໄດ້ນະ ທີ່ສັ່ງໄດ້ ໜູຕົວຕົກໄກ່ກູ ກູມາ ມາໝົດ ກູຈະເອົາໄກ່ລີນນະ ໄປແລ້ວ ເຊາະ ຕໍ່ເຕີມາ ເຊາະ ມາເຈາະດິນເຕະ ອີຈາເອົານະນະ ກະມາເຈາະເຈ ມາເຈາະເກເຮົາ ຫ້ອງກໍລູກກະຈົງກໍເຈົ້ານະ. ນີ້ຕົງນະ ຕົວນີ້ຊິ ຕົວນີ້ຈາສະເດີນະ ໝູນອຍາມມີຍາວເຕີນອນລ້ຽງ ນີ້ຍາວກໍສັ່ງຕາຕາຫຼາຍເທື່ອ ໝູນອຍເຕີນອນລ້ຽງນະ ຕັນທໍຫ້ອງປອກກຽນ ຕົວມັນທໍຫ້ອງຈີເດ ຍາວທໍໄປເລື້ອຍໆເດ ໝໍບອກນາຊະນະ ຈະໃຈລັງຊະ. ແຕ່ຊິນະທຸກຄົນ ເຖິງແຕ່ງບົດສະຫຼຸບແມ່ນຈີ ຈະທ້າຍປີ ມັນຈະທ້າຍປີເນາະ. ເທົ່າກັນເລີຍ ຈະມີແຕ່ສີ ຕົວຈົງເອົາໄປລອງເລີຍເນາະ ທີ່ນະ ທີ່ນີ້ ທີ່ສີ ແລ້ວກໍຕົວສາຕາເທີ ອີເຊຍສີຕົວນະ ອີເຊຍຄືຕົວ ອີເຊຍສີຕົວ ຕົວນະທີ່ນີ້ ຕົວນີ້ ກໍສີຕົວໃສຢູ່ເຕັມຕົວແມ່ນຢູ່ ນອນລ້ຽງເທີ ແລ້ວກາຕົວເທີ ກໍສີເສຍເທີ. ເຄຍເລີຍນະ ມັນນອກຈາກນີ້ຍາວກັນໄດ້ຕາມາ ນີ້ຍາວຕ້ອງເສຍສັດໄປນະ. ບີຈົກກະໂລໄລຊັ້ນນະ. ມີທັງພໍ່ແມ່ຜູ້ປົກຄອງນັກຮຽນ ຕະຫຼອດຮອດນັກຮຽນທຸກຄົນ ພ້ອມກຽດມາມອບ ດັ່ງນັ້ນ ເພື່ອໃຫ້ກອງປະຊຸມທ່ານ ຄຳຫຼ້າ ຫົວໜ້າໂຮງຮຽນ ຂຶ້ນມາເປີດກອງປະຊຸມພ້ອມ. ເອົາເນາະ ສະບາຍດີ ໝົດທຸກຄົນ ຕອນເຊົ້າເນາະ ຄະນະບ້ານ ພ້ອມພໍ່ແມ່ປະຊາຊົນ ພ້ອມພໍ່ແມ່ທາງຄູ ຄູອາຈານເຮົາທັງໝົດ ພ້ອມຫຼານນ້ອຍ ນັກຮຽນທຸກໆນັກຮຽນ ຂອງນັກຮຽນທີ່ພວກເຮົາໄດ້ຮຽນໃນໜຶ່ງສົກຮຽນຜ່ານມາ ແລ້ວກໍເພື່ອເປັນການຮັກສາເວລາ ແປດ ໂຮງຮຽນປະຖົມບ້ານໂພນສະລຸງໄດ້ແຜນການ ກໍອີງໃສ່ແຜນພັດທະນາການສຶກສາ ທີ່ການແລະກິລາເມືອງແປດ ສອງ ອີງໃສ່ການຈັດຕັ້ງປະຕິບັດແຜນໃນໄລຍະຜ່ານມາ ສາມ ອີງໃສ່ເນື້ອໃນສາມຂໍ້ແຂ່ງຂັນ ແລະ ກະຊວງສຶກສາທິການວາງອອກ ໜຶ່ງ ພາບລວມຂອງໂຮງຮຽນ ໂຮງຮຽນອໍອັນ ຕັ້ງ ລະຫວ່າງກາງຂອງບ້ານຫັ້ນ ເຊິ່ງຫ່າງຈາກຫ້ອງການສຶກສາກິລາເມືອງແປກ ປະມານ 35 ກິໂລແມັດ ຫຼື 45 ກິໂລແມັດ. ຖ້າວ່າພວກເຮົາຢູ່ນີ້ໄປກໍປະມານ 35 ນັບວ່າເມືອງບ້ານທ້ວນເນາະ ເປັນ 45 ເນາະ ເຮົານັບເປັນລວມ. ສອງ ໂຮງຮຽນແຫ່ງນີ້ມີໜຶ່ງໝວດ ແລະ ມີໂຮງຮຽນມູນຂຶ້ນກັບໜຶ່ງແຫ່ງ. ຍິງສີ່ຄົນ ເສັງໄດ້ເກົ້າຄົນ ຍິງສີ່ໄດ້ 90 ເປີເຊັນ. ຂໍ້ 3 ມີນັກຮຽນ 11 ຄົນ ຍິງສາມຄົນ ເສັງໄດ້ 11 ຄົນ ຍິງສາມຄົນ ເທົ່າກັບ 100 ເປີເຊັນ. ຂໍ້ 4 ມີນັກຮຽນເກົ້າຄົນ ຍິງຫົກ ເສັງໄດ້ແປດ ຍິງຫົກ ເທົ່າກັບ 88.88 ສ່ວນຮ້ອຍ. ຂໍ້ 5 ມີນັກຮຽນ 11 ຄົນ ຍິງເຈັດ ຈຳນວນເສັງຈະປະມານໃນວັນທີ 15 ເດືອນ 6 ນີ້ ຍັງບໍ່ທັນໄດ້ຊັດເຈນໄປເນາະ. ສາມ ວຽກງານການເຄື່ອນໄຫວແຕ່ລະດ້ານ. ໜຶ່ງ ວຽກງານບຸກຄະລາກອນ ແລະ ວິຊາການ. ກ່ອນໄຂສົກຮຽນ ທາງໂຮງຮຽນພ້ອມຄູທັງໝົດ ແລະ ອຳນາດການປົກຄອງ ໄດ້ປະສານສົມທົບກັບພໍ່ແມ່ຜູ້ປົກຄອງເດັກ ໄດ້ເຂົ້າຮ່ວມການວາງ ດ້ານອາຄານສະຖານທີ່ ໄດ້ອະນາໄມເດີ່ນ ເກັບເຈ້ຍເສດ. ອັນດັບສາມນີ້ ຂໍເຊີນທ່ານປັນຍາ ສພລ ປາກ ຂຶ້ນມາເວົ້າກ່ອນເດີ ໂຮງຮຽນເນາະ ຂໍເຊີນ. ຢູ່ໃນວະ? ອັນນີ້ເກັ່ງເດີ ອັນນີ້ນະ. 12 ຄັບ. ຮອບ ປ.2 ທ້າວທອງສີ ຮອບ ປ.3 ທ້າວສຸກຢ່າງ ຮອບ ປ.4 ທ້າວຫຼ້າ ຮອບ ປ.5 ດາລາມອນ ເຊີນ ຮອບກ່ອນ ເຊີນ ອັນດັບສອງນີ້ ຂໍເຊີນອາຈານນະຄັບ. ເກັ່ງລະດັບສອງເດີໂຕນີ້. ວ່າຄືນັກຮຽນຫ້ອງ ປ.5 ແຕ່ຫ້ອງດຽວ ອັນສີ່ຫຼານນີ້ ກໍແມ່ນນັກຮຽນຫ້ອງ ປ.4 ລົງມາ ກໍຮຽນໄດ້ດີພໍສົມຄວນ ມີຄຸນສົມບັດດີ ໂດຍສະເພາະຄືຫ້ອງ ປ.5 ກ່ຽວກັບການປະຕິບັດກົດລະບຽບ ຫຼືວ່າດ້ານຄຸນສົມບັດ ແລະແມ່ນໃດ ກໍຍັງບໍ່ໄດ້ເອົາມາເວົ້າວ່າເລື່ອງວ່ານັກຮຽນນີ້ເປັນນັກຮຽນເກັ່ງ ກໍບໍ່ເຫັນວ່າແມ່ນນັກຮຽນທີ່ວ່າເສັງໄດ້ ຍ້ອນວ່າບໍ່ທັນໄດ້ເສັງ. ແລ້ວໜຶ່ງເພິ່ນຫຼາຍຄົນທີ່ເຂົ້າໃຈມາວ່າ ໂອ້ຍ ນັກຮຽນຫ້ອງ ປ.5 ຍັງບໍ່ທັນໄດ້ເສັງນີ້ ຫຼືວ່າຮູ້ມອບຂອງຂວັນແລ້ວ ທີ່ເບິ່ງກ່ຽວກັບເລື່ອງງານການເຄື່ອນໄຫວຂອງຢູ່ພາຍໃນໂຮງຮຽນເນາະ. ສຳລັບຫ້ອງ ປ.5 ແລະແມ່ນນັກຮຽນປະຈຳເດືອນ ບາດນີ້ລະແມ່ນປະເພດໜຶ່ງ ຫ້ອງ ປ.1 ນາງທີມົວ ປ.2 ທ້າວລີມົວ ປ.3 ເປັນວ່າຈີດ້າ ປ.4 ນາງຍົງ ປ.5 ສີພອນ. ເປັນກຽດມອບຂອງຂວັນໃຫ້ນັກຮຽນ ໂດຍຂໍເຊີນທ່ານເລຂາບ້ານ ເຂົ້າບ້ານ. Mà khăn lỏng thôi mà. Để thiếu mình cho đóng thế này, đóng phía cha thế ăn qua sao nó. Cỡ tôi đóng chắc ăn gì nữa. Ta chỉ xỉa mà pưn tới ní hú, tao nhiễm mình ăn tới nè, ăn chia sẻ này, khăn lỏng. ເກັ່ງ ເກັ່ງ ຊົມຊຽງຕະນະ ທີ່ເຈົ້າມີຫຍັງກັນ ກັນເສຍຫອດເຈົ້າຊິຕ້ອງມົນນະເຈຍ ເຈົ້າຊິຕ້ອງເກັ່ງນະ. ທຸກຄົນເນາະ ເກົ່າແກ່ຂອງນັກຮຽນ ໂຮງຮຽນໝວດເຮົາອ່ານນີ້ ມື້ນີ້ກໍເປັນມື້ໃນການຝຶກສອນການຮຽນໃນໜຶ່ງປີ ເພື່ອມື້ນີ້ເປັນມື້ທີ່ດຽວນີ້ຈະເປັນຫຼັກນ້ອຍ ໜ້ອຍ ພາກຮຽນທີ 2 ເຂົາຈະມີເຍົາຕຶກກັນເດີຕາຕິ ໜ້ອຍ ຕົວໜ້ອຍ ໄດ້ອີກ ໂລສາມັກຄີ ໂອເຄນັ້ນນະ ໂອ້ ຜົນລັງຕິຈອງໄກໆ ກໍຊິ ຕິດຕາມເດີ. ມີຕາມອດຊົວເນີ ນອນເພື່ອຈະນີ້ກໍສີສະເດີຕົວຟ້າເທຍ ຕົວຟ້າສອງໄດ້ຈະເທີນີ້ເນາະ ເຕລອດຕົວເປັນບັງບັດນີ້. ຫຼອກເກີນ. ໄຕ້ສຸດນະ. Tib cov nqaij li nqaij qaib xwb ntag. Hnub no yus tus me nyuam kawm ntawv tau ces yus tua qaib tuaj rau noj thiab no, tab sis mas ib co xeem tsis tau ces lawv tsis kam tua qaib thiab. Tej zaum lub hoo hias los yog yus tsev neeg muaj peb tug me nyuam ces kuj tua ib tug qaib xwb. Ub, noj txiv tsev vam nyiaj noj qaib kheej na, yog qhov kev zoo siab tshaj plaws. Ntsis tseg rau koj haus, koj tau muab co haus npias na. Ua cas tus koj qab zog os? Tus koj qab zog puas yog? Sib pab cem nroos xwb na. Tseem noj qaib tiag tiag. Ces kuv pom ntxwg qaib no qab kawg ces kuv noj ntxwg qaib no rau koj saib na. Peb saib rau koj saib ua ke. Ub, lub no na, lub kuv noj ua ke tam sim no na. Noj qaib qaib nkaus xwb na cov me nyuam yaus na. Qab, qab qab los. Ib xyoos muaj ib zaug rau siab noj, noj kom tsim nyog na. Lub no yog me nyuam yaus noj liab, noj tsim nyog tshaj plaws li. Ua cas cov no es nws kuj noj qaib cov tshuaj aw twg. Aw no haib mus ntag. Ub, yog noj tsis huv li tiag. Qaib qaib nkaus xwb na, tsis muaj dab tsi li. Rau qhov ntawd ces rooj no na, rooj yog peb cov niam cov txiv thiab nrog rau cov khu, zaum puv nkaus li no, tseem tshuav cov khu tsis tau los na. Cov niam cov txiv tuaj noj qaib los noj puv nkaus rooj no na. Los na, los nrog peb noj qaib qaib na. Noj liab, noj liab ces noj qaib qaib li no xwb na. Yog hnub no tsis muaj peb cov me nyuam tuaj kawm ntawv li no, noj liab li no ces tej zaum peb twb tsis tau noj qaib qaib li no thiab. ດີໃຈທີ່ມີອາຈານເມື່ອສັກຄົນນີ້ເນີ ໄດ້ມາສອນລູກຫຼານເຮົານະ ເຮົາຈຶ່ງໄດ້ກິນຊີມື້ນີ້.